ເພງສັນຍາຈະບໍ່ມີນ້ຳຕາຂອງສອງສາວດີວາເນາະ. ເປັນຈັ່ງໃດ ຖືກໃຈກັນຫຼືບໍ່ ຖືກໃຈກັນຫຼືບໍ່ເນາະ? ຖ້າຍັງບໍ່ຖືກໃຈກໍສາມາດແນະນຳກັນໄດ້ເນາະ ທີ່ເບີ 1010 ເດີ. ແລະກໍກ້າວເຂົ້າມາສູ່ໄລຍະທີສອງເນາະ ກໍຄືພວກເຮົາໄດ້ເວົ້າກັນໃນໄລຍະທຳອິດນີ້ແລ້ວເນາະ ເຮົາຈະມີການສຳພາດສິນລະປິນ ແລະ ສາວງາມທີ່ເຮົາທຸກໆຄົນເນາະ ທີ່ຮູ້ກັນຫຼາຍເລີຍເນາະ ກໍເປັນເຈົ້າຂອງບົດເພງທີ່ມີຊື່ວ່າ ຢ່າບອກເຂົາວ່າເຮົາບໍ່ເຄີຍຮັກກັນນັ້ນເອງເນາະ. ມາຮູ້ກັບເພິ່ນເລີຍເນາະ. ສະບາຍດີ. ສະບາຍດີ ເຈົ້າ ສະບາຍດີ. ເປັນຈັ່ງໃດ ແນະນຳຕົວເອງເປັນທາງການກັນເລີຍເນາະ. ໂດຍ ຂ້າພະເຈົ້າ ຕິກ ພຣິນເຊັສ. ເຈົ້າ ຂ້າພະເຈົ້າ ເປີ້ນ ພຣິນເຊັສ. ມີ ພຣິນເຊັສ ມີພວກເຮົາກັນເລີຍ ກັນເລີຍ ເປັນວົງເລີຍ. ເຈົ້າ ເປັນຈັ່ງໃດມາຈັ່ງໃດນີ້ ຮູ້ສຶກວ່າມີກະແສນີ້ຕອບມາດີຫຼາຍ. ໂອ້ ກໍຮູ້ສຶກດີໃຈເນາະ ທີ່ຜົນງານເພງຢ່າບອກເຂົາວ່າເຮົາບໍ່ເຄີຍຮັກກັນອອກມານີ້ ກະຮູ້ສຶກວ່າແຟນເພງທຸກຄົນກໍຍັງບໍ່ລືມຕິກເນາະ ກໍຍັງເປັນກຳລັງໃຈໃຫ້ຕະຫຼອດເລີຍ. ເຈົ້າ ແລ້ວຕອນນີ້ນີ້ຢາກຖາມວ່າຕິກເຮັດຫຍັງຢູ່ໃສ ຫຼືວ່າສຶກສາບໍ່ ຫຼືວ່າເຮັດວຽກຢູ່ໃສ? ໂດຍ ຕິກກະເຮັດວຽກຢູ່ກັບອິນດີ້ເນາະ ແລ້ວກະເຮັດວຽກຢູ່ກັບທາງບ້ານ ແລ້ວກະຂາຍເສື້ອຜ້າ. ໂອ້ ເປີດຮ້ານຂາຍເສື້ອຜ້າ. ເຈົ້າ ສ່ວນຕົວແມ່ນຂາຍເສື້ອຜ້າ. ແມ່ນແລ້ວ ເຈົ້າ ມັນໃຜທີ່ຮູ້ຈັກຕິກ ພຣິນເຊັສ ກໍໄປ ກໍຢ່າລືມອຸດໜູນຕິກໄດ້ເນາະ ຢູ່ຮ້ານຊິວໆນັ້ນເອງ. ເຈົ້າ ແລະ ຄວາມຈິງເນາະ ບໍ່ແນະນຳຫຼາຍກໍຄົງຈະຮູ້ເນາະ ເພາະວ່າສາວພ້ອມຄວາມສາມາດ ແຕ່ວ່າ ແດ່ເນາະ ແລ້ວດັງຫຼາຍໃນຕອນນີ້ກັບຜົນງານເພງ ແລ້ວເຈົ້າຈະເສຍໃຈທີ່ ເຈົ້າ ແມ່ນແລ້ວ ຜ່ານໄປແລ້ວ ຜ່ານໄປແລ້ວ. ເຈົ້າ ແມ່ນແລ້ວ ລະມື້ນີ້ເພິ່ນກໍມີເພງຜົນງານໃໝ່ມາເປີດໃຫ້ທ່ານຜູ້ຊົມຟັງ ນັ້ນກໍຄື ຢ່າບອກເຂົາວ່າເຮົາບໍ່ເຄີຍຮັກກັນນັ້ນເອງ. ເຈົ້າ ແລ້ວເປັນຈັ່ງໃດ ເພງນີ້ຮູ້ສຶກວ່າຄົນຂໍຫຼາຍຢູ່ວິທະຍຸເລີຍ. ໂອ້ ໂດຍ ກໍຮູ້ສຶກດີໃຈເນາະ ເພາະວ່າເພງນີ້ຕິກກໍຕັ້ງໃຈເຮັດຫຼາຍໆເລີຍ ແລ້ວກໍພ້ອມກັບອັລບັ້ມທີ່ອອກມານຳ. ເຈົ້າ ເຈົ້າ ແລ້ວສຳລັບຜົນງານເພງນີ້ແມ່ນໃຜເປັນຄົນແຕ່ງ ແລ້ວກໍມີເນື້ອໃນແນວໃດແດ່? ເພງນີ້ແມ່ນອ້າຍສັກ ວົງເຊວ ເປັນຄົນແຕ່ງ ແລ້ວກໍເນື້ອໃນເພງກໍແມ່ນຄວາມໝາຍເຖິງຄົນທີ່ເຈົ້າຊູ້ເນາະ ແຕ່ວ່າໄປບອກຄົນອື່ນວ່າບໍ່ເຄີຍຮັກກັບແຟນເກົ່າ. ໂດຍ ເຈົ້າ ແລະ ຜົນງານເພງນີ້ແຕ່ງເຂົ້າກັບຊີວິດຈິງເລີຍບໍ່ ຫຼືວ່າແຕ່ງໃສ່ໃຜ? ອັນນັ້ນກໍຕ້ອງແມ່ນໄປຖາມອ້າຍສັກ ວົງເຊວ ຕິກບໍ່ຮູ້ເລື່ອງ. ເຈົ້າ ຕິກມັກວັກໃດໃນເພງນີ້? ຕິກມັກຕອນຢ່າບອກເຂົາວ່າເຮົາບໍ່ເຄີຍຮັກກັນນັ້ນແຫຼະ. ໂອ້ ຕອນວັກ 6 ໂດຍ. ໂອ້ ວັກ 6 ເນາະ ຢ່າບອກເຂົາວ່າເຮົາບໍ່ເຄີຍຮັກກັນ ແບບວ່າເພງໂຕນີ້ມັນກິນໃຈຫຼາຍເລີຍນີ້ນະ ມີຟັງນີ້ກໍຍັງຮູ້ວ່າຊຶ້ງໆເລີຍ. ເຈົ້າ ເອົາ ບັດນີ້ມາເຖິງການເວົ້າ MV ເລີຍກໍແລ້ວກັນເນາະ. ຮູ້ສຶກວ່າຈະອອກມາດີຫຼາຍເລີຍ ສຳລັບ ເຊິ່ງວ່າໃຊ້ເວລາດົນປານໃດໃນການຖ່າຍທຳ? ອໍ ຖ່າຍທຳ MV ໂຕນີ້ເນາະ ແມ່ນ 4 ມື້ເລີຍເນາະ. 4 ມື້. 4 ມື້ແລ້ວ ພວກເຮົາຕັ້ງໃຈຮອດ 4 ມື້ເລີຍ ເພາະວ່າແຕ່ລະສາກຈະບໍ່ຄືກັນ. ໂອ້ ໂດຍ ແລ້ວກໍຊິຫຼາຍສະຖານທີ່ຫຼາຍ ມັນຈະມີຄວາມຍາກງ່າຍຕ່າງກັນເນາະ. ໂດຍ ແມ່ນລະ. ເອະ ແລ້ວເພງນີ້ໄດ້ຂ່າວວ່າຕໍ່ມາຈາກເພງແລ້ວເຈົ້າຈະເສຍໃຈບໍ່? ໂດຍ ແມ່ນແລ້ວ. ແມ່ນແລ້ວເນາະ. ເຈົ້າ ຮູ້ສຶກວ່າພະເອກຄົນເກົ່າລະ. ໂດຍ ເຈົ້າ ເຈົ້າ ຖິ້ມຄືເກົ່າ. ຖິ້ມຄືເກົ່າ ບໍ່ໄດ້ໃຜເລີຍ ສຸດທ້າຍບໍ່ໄດ້ໃຜເລີຍ. ລະຕິກມັກສາກໃດເປັນພິເສດ? ຕິກມັກຕອນສຸດທ້າຍເນາະ ເອົາຮູບໄປຢາຍ ໃຫ້ເຂົາເຈົ້າຮູ້ວ່າເຮົາກໍເຄີຍໄດ້ຄືກັນ. ເຈົ້າ ແລະ ໃຫ້ເຂົາເຈົ້າເບິ່ງວ່າເຮົາຮູ້ແລ້ວ. ເຈົ້າ ໂດຍ ເຈົ້າ ເປັນເລື່ອງໃນຊີວິດແມ່ນບໍ່ນີ້? ຊີວິດຈິງເນາະ. ບໍ່ຢາກໃຫ້ຜູ້ຍິງນຳກັນຕ້ອງເສຍໃຈເດ້. ເຈົ້າ ໂດຍ ເປັນເພງໜຶ່ງທີ່ວ່າສື່ໃຫ້ເຖິງວ່າຜູ້ຍິງກໍເຂັ້ມແຂງເນາະ. ແມ່ນແລ້ວ ແບບວ່າລູກຜູ້ຍິງເຮົາຕ້ອງເຂັ້ມແຂງຢູ່ແລ້ວ. ແມ່ນແລ້ວ ເຈົ້າ ຕ້ອງອ່ອນແອ ບໍ່ຢາກໃຫ້ລູກຜູ້ຍິງນຳກັນຖືກຕົວະ ຖືກຖິ້ມອີກຄົນຕໍ່ໄປ. ເຈົ້າ ໂດຍ ນັ້ນກໍເປັນສິ່ງດີໆເນາະ. ເຈົ້າ ແລະ ມາເຖິງ MV ແລ້ວເນາະ ເພິ່ນວ່າອີ່ຫຍັງກໍ ເພິ່ນວ່າຕິກນີ້ມີຄວາມເຂັ້ມແຂງຫຼາຍໃນການຖ່າຍ MV ນີ້. ໂອ້ ເພາະວ່າອັລບັ້ມນີ້ຕິກກະເປັນອັລບັ້ມທີ່ຝັນມາເນາະ. ເຈົ້າ ກໍເລີຍຕ້ອງທຸ່ມແຮງໝົດ. ໂດຍ ເຈົ້າ ອັລບັ້ມເປີດໂຕແລ້ວບໍ່? ອັລບັ້ມ ໂດຍ ເປີດໂຕໄປແລ້ວວັນທີ 1 ເດືອນ 9 ທີ່ຜ່ານມານັ້ນ. ແບບອັລບັ້ມເຕັມຮູບແບບເລີຍ. ແມ່ນແລ້ວ ອັລບັ້ມຕິກເຕັມຮູບແບບ. ເຈົ້າ ເປັນ VCD ບໍ່ ຫຼືວ່າຈັ່ງໃດ? ເປັນ CD ເນາະ ຕອນນີ້ VCD ກຳລັງຊິກັບມາ. ເຈົ້າ ແລ້ວຜົນງານເພງຕໍ່ໄປເດ ຊິເອົາເປັນຈັ່ງໃດ ຫຼືວ່າຊິຕໍ່ຈາກກັນບໍ່? ເປັນພາກ 3. ຕິກຍັງບໍ່ຮູ້ຄືກັນເນາະ. ໂອ້ ກໍຕ້ອງແມ່ນຕາມໂປຣດິວເຊີ ຕາມອ້າຍສັກເນາະ. ແລ້ວກໍຕ້ອງຕິດຕາມແມ່ນບໍ່? ແມ່ນແລ້ວ ຕ້ອງຕິດຕາມ ຖ້າຢາກ ຕິດຕາມໄປເລື້ອຍໆເນາະ. ມັນໃຜທີ່ເປັນແຟນຄລັບຂອງຕິກເນາະ ກໍຕິດຕາມຕິກໄປຕະຫຼອດເລີຍ. ເຈົ້າ ສາມາດສົ່ງເຂົ້າມາໄດ້ເລີຍເດີທ່ານຜູ້ຊົມ ຢາກໃຫ້ພວກເຮົາເນາະຖາມຫຍັງກັບ ຕິກນີ້ກໍສາມາດສົ່ງກັນເຂົ້າມາໄດ້. ເອື້ອຍຕິກກິນຫຍັງຄືງາມແທ້ ຊີ້ກໍສາມາດສົ່ງກັນເຂົ້າມາໄດ້. ມີທັງຄຳຖາມທາງບ້ານ ໂປຣດິວເຊີເຮົາບອກມາວ່າ ເອື້ອຍຕິກກິນອີ່ຫຍັງຄືວ່າງາມແທ້. ໂອ້ ແມ່ນເດ້ເນາະ ຮູ້ສຶກວ່າເຮົານີ້ບໍ່ສູ້ແລ້ວ. ກິນຄືທົ່ວໄປໂດຍ ແຕ່ວ່າກໍຮັກສາສຸຂະພາບເປັນປະຈຳ. ໂດຍ ເຈົ້າ ແລ້ວກໍນີ້ເລີຍ ເພິ່ນວ່າ ໂປຣດິວເຊີເພິ່ນວ່າ ມີຄຳຖາມມາຈາກທາງບ້ານວ່າ ຕິກມີວິທີຮັກສາ ສຽງແນວໃດ ແບບວ່າສຽງອອກມາແບບປະສານມ່ວນເລີຍ. ຕິກມັກໄປລອຍນ້ຳ ໂດຍ ອອກກຳລັງກາຍປະຈຳ ໂດຍ ຊິດີ. ມັນຈະດີຕໍ່ປອດ. ແລ້ວກະອີກຢ່າງໜຶ່ງແມ່ນເຮົາໝັ່ນຊ້ອມຮ້ອງເພງ. ຕະກີ້ຕິກກະຮ້ອງເພງບໍ່ເກັ່ງ ແລ້ວກະຮ້ອງບໍ່ຄ່ອຍເປັນປານໃດ ແຕ່ວ່າພະຍາຍາມແລ້ວກະໄດ້ເອງ. ໂດຍ ເຈົ້າ ເຈົ້າ ໄດ້ສຽງແບບມ່ວນເລີຍ. ເຈົ້າ ແມ່ນ ແລະຄົນຮູ້ໃຈ ຕ້ອງມີແບບຄົນຮູ້ໃຈແດ່ບໍ່ນີ້? ບອກໄດ້ເນາະ ແຕ່ວ່າຍັງບໍ່ມີ. ໂອ້ ຍັງບໍ່ມີແບບວ່າສາວທັງງາມທັງເຊັກຊີແບບນີ້ເນາະ ຍັງບໍ່ມີ ຍັງໂສດຢູ່. ກໍມີແຕ່ໝູ່ກັນ ແລ້ວກໍແຟນເພງນີ້ແຫຼະ. ໂດຍ ເຈົ້າ ຍັງມີແຟນເພງຫຼາຍໆ. ເອົາເປັນວ່າໃຫ້ຝາກຜົນງານເພງໄວ້ກໍແລ້ວກັນເນາະ. ໂດຍ ກໍຝາກຜົນງານເພງ ຢ່າບອກເຂົາວ່າເຮົາບໍ່ເຄີຍຮັກກັນ ໃຫ້ທຸກຄົນໄດ້ເບິ່ງໄດ້ຟັງກັນເນາະ. ຢ່າລືມເດີ ຜູ້ຊາຍທີ່ເຈົ້າຊູ້ຫຼາຍໆ ຢ່າໄປບອກຄົນອື່ນວ່າເຮົາບໍ່ເຄີຍຮັກກັນ. ແມ່ນລະ ຕຽມຕົວໃຫ້ດີໆ ຫຼາຍໆເນາະ. ເຈົ້າ ເຈົ້າ ຜູ້ໃດມັກແລ້ວກໍສາມາດກົດກັນເຂົ້າມາໄດ້ເລີຍທີ່ເບີ 1010 ເດີ. ເຈົ້າ ແລະພິເສດ ພິເສດທີ່ສຸດເນາະ ແມ່ນໃຜທີ່ຕ້ອງການຫຼິ້ນເກມກັບທາງລາຍການພວກເຮົາ ກໍສົ່ງມາເລກ 7 ເນາະ ພິມເລກ 7 ແລ້ວສົ່ງມາທີ່ເບີ 1010 ສົ່ງມາຫຼາຍໆກັນເດີ ຍິ່ງມີໂອກາດ ໄລຍະຕໍ່ໄປເຮົາຈະມີການຫຼິ້ນເກມເປີດແຜ່ນປ້າຍ ອາໂຫຼໂຊດົນໆ. ເຈົ້າ ມື້ນີ້ເຮົາພິເສດເລີຍ ຈະມີສອງຜົນງານເພງມາໃຫ້ໄດ້ຮັບໄດ້ຊົມກັນຂອງຕິກ ຂອງສາວຕິກນັ້ນເອງເນາະ ແບບວ່າເປັນເພງລວມກັນເລີຍ ຊີຣີສ໌. ເຈົ້າ ມື້ນີ້ແບບພິເສດ ພິເສດໜ້ອຍໜຶ່ງເນາະ ເຮົາຈະ ຖ້າໃຜທີ່ມີຄຳຖາມເນາະ ຢາກຈະຖາມຕິກກໍສາມາດແນະນຳມາໄດ້ທີ່ເບີ 1010 ເດີ. ເຈົ້າ ແລະນີ້ເລີຍ ເພິ່ນວ່າ ໂປຣດິວເຊີເພິ່ນວ່າມີຄຳຖາມ ຄຳຖາມໜຶ່ງຊິຖາມອີກດຽວນີ້ແຫຼະ. ຖາມມາເລີຍເນາະ ຕອນນີ້ ຕິກຕ້ອງຕັ້ງໃຈຟັງຄຳຖາມໃຫ້ດີ ເຕື່ນເຕັ້ນຄືກັນວ່າຊິຖາມຫຍັງຕິ. ເຈົ້າ ໄດ້ຍິນຂ່າວວ່າຕິກນີ້ງາມຂຶ້ນກວ່າເກົ່າອີກເດ້ນີ້ນະ ເພິ່ນວ່າ. ຮູ້ສຶກຈັ່ງໃດກ່ຽວກັບ ໂອ້ ມັນງາມຂຶ້ນຈັ່ງໃດເນາະ? ຮູ້ສຶກວ່າງາມແບບ ເຊັກຊີຂຶ້ນວ່າຊັ້ນເດ. ຮູ້ໂຕເລີຍບໍ? ໂອ້ ກໍບໍ່ແມ່ນ ໃສ່ໃຈກັບຕົວເອງຫຼາຍຂຶ້ນກວ່າເກົ່າເນາະ ເພາະວ່າກະເປັນດ່ຽວແລ້ວ ແລ້ວກະອັລະບັ້ມທີ່ເຮົາຝັນເນາະ ກະຕ້ອງ ທຸກຢ່າງກະຕ້ອງໃສ່ໃຈໝົດທຸກຢ່າງ. ໂດຍ ແລ້ວກໍຕ້ອງຮັກສາຜິວພັນໜ້າຕາ ໂດຍ ຫຍັງໃຫ້ເປັນທີໜຶ່ງເລີຍ. ໂອ້ ເຈົ້າ ເພິ່ນວ່າມີຄຳຖາມມາຈາກທາງບ້ານອີກແລ້ວວ່າ Princess ເນາະ ແຍກວົງ ແລະກໍຈະໄດ້ມີຜົນງານມາຮ່ວມກັນອີກບໍ່? ຕິກກໍຫວັງວ່າຊິໄດ້ມາຮ່ວມກັນເນາະ ເພາະວ່າຕອນນີ້ໝູ່ກໍຍັງຮຽນຢູ່ ແລ້ວກໍແຕ່ລະຄົນກໍຍັງມີພາລະກິດຂອງຕົວເອງຢູ່ ຕອນນີ້ກະແມ່ນແຍກກັນຢູ່ເນາະ ແຕ່ວ່າຍັງຊິມີໂອກາດໄດ້ມາຮ່ວມກັນຢູ່. ໂອ້ ຕອນນີ້ກໍຍັງມີ ມີ Princess ກັບເພື່ອນ Princess ຢູ່ ເປັນສາມຄົນເນາະ. ເຮົາກໍຕ້ອງຂໍຂອບໃຈກັບຕິກ Princess ຫຼາຍໆເນາະ ທີ່ໃຫ້ໂອກາດມາ ໄດ້ເສຍເວລາມາສຳພາດກັບທາງລາຍການພວກເຮົາ. ໂດຍ ນັ້ນກໍຂໍຂອບໃຈເປັນຢ່າງສູງເລີຍ. ໂດຍ ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ. ແລ້ວດຽວເຮົາໄປຮ່ວມວົງກັນເນາະ ຕິກ Princess ມີມີ Princess. ເຈົ້າ ຕອນນີ້ເນາະ ເຮົາມາຟັງຜົນງານເພງກັນກ່ອນ ຈັກສອງຜົນງານເພງ ກັບຜົນງານເພງທີ່ມີຊື່ວ່າ ແລ້ວເຈົ້າຈະເສຍໃຈ ແລະ ຕາມມາດ້ວຍຜົນງານເພງ ຢ່າບອກເຂົາວ່າເຮົາບໍ່ເຄີຍຮັກກັນ. ເຈົ້າ ໄປຟັງຊົມກັນເລີຍ.